ນີ້ລະເຮືອນອີ່ຫຼ້າ ເຮືອນໄມ້ແອ້ມຝາກະແຕະ ຖ້າພໍ່ລຸງຮູ້ຄວາມຈິງລະ ຊິຢູ່ນຳໄດ້ບໍ່ນໍ? ເຂົ້າກະບໍ່ມີກິນ ໄດ້ກິນໜຶ້ງໝາກກ້ວຍ ໄດ້ກິນໜຶ້ງໝາກກ້ວຍ ໄດ້ກິນໜຶ້ງໝາກກ້ວຍກັບເຂົ້າ ມື້ນີ້ໄດ້ໜຶ້ງໝາກກ້ວຍ. ນີ້ສອງສາວ ມັນກະບໍ່ໄດ້ຫຼູຫຼາໝາເຫົ່າ ພໍຢູ່ໄດ້ ເປັນເຮືອນໄມ້ທຳມະດາ ຂອງຄົນບ້ານນອກຄົນໜຶ່ງ ຄົນບ້ານນອກບ້ານນາເຮົາເນາະ. ແມ່ນ ກະເຮືອນກະເປັນແບບນີ້ ເຮືອນໄມ້ແອ້ມຝາກະແຕະ. ນີ້ແຫຼະ ພີ່ໆຄົນໃດຢາກເຫັນເນາະ ວ່ານ້ອງໆເພິ່ນຢູ່ຈັ່ງໃດ ພີ່ໆນີ້. ແມ່ນ ອັນນີ້ລະເຮືອນ ກິນງ່າຍຢູ່ງ່າຍເນາະ. ແມ່ນ ລ້ຽງກະງ່າຍເດນີ້. ສະບາຍດີ ສະບາຍດີ. ມີນ້ອງຫຼ້າ ມີອາຫານບໍ່ໄດ້ຫຼູ ໜຶ້ງກິນກັບເຂົ້າ ໜຶ້ງໝາກກ້ວຍ ໜຶ້ງໝາກກ້ວຍກິນກັບເຂົ້າມື້ນີ້. ແມ່ນ ນີ້ລະ ຜູ້ສາວບ້ານນອກເນາະ. ແມ່ນ ຢູ່ງ່າຍກິນງ່າຍ ກິນແດ່ ແຊບເລີຍ. ແຊບບໍ່? ແມ່ນ. ໝາກກ້ວຍຫຍັງ? ໝາກກ້ວຍອີ່ຫຍັງ? ປູກຢູ່ແຄມບ້ານ ມັນຂຶ້ນຕາມອັນຮົ້ວເຮົາປູກໄວ້ນະ. ຈັກບໍ່ຮູ້ໝາກກ້ວຍຫຍັງ ລືມລະ ປູກດົນລະ. ໄປ ດຽວເຮົາຊິພາມາທົ່ວເຮືອນເຮົາ ແລ້ວເຮົາກໍຊິພາມາອະນາໄມເຮືອນເຮົາໃຫ້ເບິ່ງ. ເຮືອນຫຼັງນ້ອຍໆ ແຕ່ວ່າກະ ຮົກເຕີບ ຮົກໜ້ອຍໜຶ່ງ. ໄປ ເພິ່ນຊິມ້ຽນເຮືອນມື້ນີ້ເພິ່ນວ່າ ບໍ່ໄດ້ໄປໃສເນາະ. ແມ່ນ. ເບິ່ງທາງໃນກະ ດຽວເຮົາກາງຄືນເຮົາກະມ້ຽນບ່ອນນີ້ ແລ້ວເຮົາກະປູບ່ອນນອນ ນອນນີ້. ຕື່ນເຊົ້າຂຶ້ນມາເຮົາກະກູ້ອອກ ມ້ຽນອອກ ແລ້ວເຮົາກະປ່ຽນເປັນບ່ອນຢູ່ບ່ອນເຊົາ. ນີ້ແຫຼະ ອັນນີ້ກະກອກນ້ຳກິນ ໃສ່ກອກນ້ຳກິນ ນີ້ ກອກນ້ຳກິນຂອງທາງບ້ານກໍຈະເປັນແບບນີ້. ປາດ ຮ້າຍກັນແຕ່ເຊົ້າເລີຍ. ນີ້ກໍຄືເຕົາໄຟທີ່ເຮົາວ່າແບບ ໄຟໜຶ້ງເຂົ້າແຕ່ງກິນທຸກມື້ທຸກມື້ ບໍ່ໄດ້ມີເຕົາແກັສ ເຕົາໄຟຟ້າຄືຄົນອື່ນ ເພາະເຮົາບໍ່ມີເງິນຊື້. ແມ່ນ. ເຮົາເປັນຄົນໄມ່ມີຕັງ. ຖ້າພີ່ໆ FC ຄົນໃດຢາກສະໜັບສະໜູນພວກນ້ອງກໍສົ່ງມາໄດ້. ແມ່ນ. ເບິ່ງຄລິບເນາະ ເບິ່ງຄລິບໃຫ້ຈົບ ຢ່າກົດຂ້າມໂຄສະນານ້ອງໆເດີ ພີ່ໆຄົນໃດໃຈດີ. ເອົາ ກວາດໃຫ້ມັນແລ້ວຊະ. ນີ້ກໍຄືເຮືອນນ້ອງຫຼ້າ ກະທຳມະດາບ້ານໆ ຕາມມີຕາມເກີດ ຕາມມີຕາມເກີດ. ຢູ່ນຳກັນບໍ່ສອງຄົນມື້ນີ້? ຢູ່ນຳກັນສອງຄົນ ເຂົາໄປໄຮ່ ເຂົາວ່າຊິໄປທາງໄຮ່ທາງສວນລະ ເຂົາບໍ່ໃຫ້ໄປນຳ ເຂົາໃຫ້ມ້ຽນເຮືອນ. ມ້ຽນເຮືອນແລ້ວຈຶ່ງໃຫ້ໄປ. ແມ່ນ. ເຮັດເປັນເຮັດໄດ້ທຸກຢ່າງເດ້ ພີ່ໆສາວລາວນີ້. ແມ່ນ. ເຮົາກໍມ້ຽນກວາດແລ້ວ ແລ້ວດຽວເຮົາກໍເຮັດແລ້ວ ແລ້ວເຮົາກໍຊິໄປໄຮ່ ໄປລະບາຍໄຮ່. ໄປຫວາຍໄຮ່. ເຂົ້າຂຶ້ນແລ້ວເນາະ ຊ່ວງນີ້ເນາະ ໄຮ່ອະ. ແມ່ນ. ແຕ່ວ່ານານີ້ກຳລັງຊິເລີ່ມດຳເນາະ ແຕ່ວ່າຖ້າໄຮ່ອະ ຊິເຂົ້າເລີ່ມຊິຂຶ້ນ ແລ້ວກໍມີຫຍ້າຂຶ້ນ ແລ້ວກໍຈະຕ້ອງໄປລົກຫຍ້າ ໄປຫວາຍຫຍ້າເນາະ. ແມ່ນ. ດຽວເຂົ້າຂຶ້ນບໍ່ແພ້ຫຍ້າ. ນີ້ແຫຼະເຮືອນສາວລາວບ້ານນອກຄອກນາ ກໍບໍ່ໄດ້ຫຼູຫຼາໝາເຫົ່າ ພໍຢູ່ໄດ້ນອນໄດ້. ຮູ້ຄວາມຈິງແລ້ວຊິຮັບໄດ້ຢູ່ບໍ່ບາດນີ້? ພີ່ໆ FC ຮູ້ຄວາມຈິງ ຊິຮັບສາວລາວໄດ້ຢູ່ບໍ່ນີ້? ຜູ້ສາວສ່ຳນ້ອຍ ມັກພໍ່ລຸງຝັ່ງໄທພຸ້ນນະ. ແລ້ວແລ້ວບໍ່? ແລ້ວແລ້ວ. ກວາດເຮືອນແລ້ວແລ້ວເພິ່ນວ່າ ແລ້ວເພິ່ນ ກວາດແລ້ວກໍມີບ່ອນເກັບເດ້. ກວາດແລ້ວກໍຫ້ອຍໄວ້ນັ້ນເລີຍ. ແມ່ນ. ອັນນີ້ກໍຄືແບບເປັນກະຕ່າທີ່ເຂົາຫ້ອຍຂອງກິນໄປວັດອະ. ກະຕ່າຫ້ອຍຂອງກິນໄປ. ແມ່ນ. ນີ້ ມີຢູ່ບໍ່ທາງປະເທດໄທນີ້? ໜ້າຈະມີໄດ໋ ເຮົາວ່າ. ມີບໍ່ ພີ່ໆ FC? ຖ້າມີລະມີມາບອກນ້ອງຫຼ້າເດີ. ອັນນີ້ກໍຄືແບບເຂົາອັນ ແນວສາລີ. ແມ່ນ ແລ້ວເຮົາກໍໄປປູກ ເຮົາໄປຂໍເຂົາມາ. ເພາະວ່າເຮົາຂໍເຂົາກໍໃຫ້ໝ່ານສອງໝ່ານ ແລ້ວເຮົາກໍໄປປູກ ມັນກໍຂຶ້ນມາ. ເອົາໄປ ເຮົາກໍເອົາເຮັດແນວສອງສາມໝ່ານນັ້ນ. ເອົາໄປປູກ. ແມ່ນ. ໃຫ້ມັນມາເຮັດແນວຕໍ່ເນາະ. ແມ່ນ. ໃຫ້ມັນແບບໄດ້ຫຼາຍຂຶ້ນ. ນີ້ລະທຸກຄົນ ມື້ນີ້ເພິ່ນກະເຮັດວຽກເຮັດງານແລ້ວຢູ່ໃນເຮືອນ ເພິ່ນກະຈະອອກໄປສວນເນາະ. ແມ່ນ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບໝາກກ້ວຍ. ເອີ ກິນໜຶ້ງໝາກກ້ວຍແລ້ວກະແລ້ວເນາະ. ແມ່ນ. ອໍ ນີ້ລະ ກິນງ່າຍ ຢູ່ງ່າຍ ກິນຫຍັງກະໄດ້. ແມ່ນ. ກະປະມານນີ້ເນາະ. ຊິອອກໄປໄຮ່ແລ້ວແມ່ນບໍ່? ແມ່ນ. ຄລິບນີ້ສອງຄົນເຮົາກໍຂໍຕົວລາໄປໄຮ່ກ່ອນ. ຝາກພີ່ໆ FC ກົດໄລກົດແຊເປັນກຳລັງໃຈໃຫ້ນ້ອງຫຼ້າກັບນ້ອງນ້ຳຕານແດ່ເດີ. ບາຍບາຍ.